ບອກເລີຍວ່າໂຄດຟິນ. ເວລາກິນແລ້ວມັນຈະມີຄວາມໜຶບ ນຸ້ມ ເດ້ງ. ຂອບໃຈລູກຄ້າທີ່ໜ້າຮັກຫຼາຍໆ ທີ່ສັ່ງເມນູໄກ່ຊິກເກັນສະເຕະ ມື້ນີ້ 60 ກິໂລ. ບໍ່ໄດ້ມີແຕ່ຖາດດຽວໃດ໋ ຖາດທີສອງ ຖາດທີສາມ ຖາດທີສີ່ ຖາດທີຫ້າ ຖາດທີຫົກ ໃຫຍ່ໆ ພູນໆ ແບບນີ້ເລີຍ ແລະ ຖາດທີເຈັດ. ໂຕນີ້ເຮົາຈະໃສ່ເປັນເນື້ອນ່ອງໄກ່ ເວລາກິນແລ້ວມັນຈະມີຄວາມໜຶບ ນຸ້ມ ເດ້ງ ບໍ່ໜຽວ ບໍ່ມັນ ພໍດີກິນເລີຍ. ເວລາເຮົາໄປກິນ ເອົາໄປປີ້ງຫັ້ນນະ ຕາມງານສັງສັນ ຕາມງານລ້ຽງ ແຮ່ງໃກ້ຊິຮອດງານປີໃໝ່ສາກົນແລ້ວ ທຸກບ້ານຕ້ອງມີງານລ້ຽງ ເອົາໄປເປັນເມນູເສີບ ເມນູອໍເດີບໄດ້ເລີຍ. ຖົງໜຶ່ງເຮົາຈະແພັກຢູ່ 1 ກິໂລ ຖົງໃຫຍ່ໆ ແບບນີ້ເລີຍນະ ເປັນໄມ້ແບບນີ້. ດຽວຂໍຊີມກ່ອນ ພໍດີຫາກະຈືນແລ້ວ ຂໍອະນຸຍາດເດີ. ສາມາດຈືນໄດ້ ເອົາໄປຈືນໃສ່ນ້ຳມັນໜ້ອຍໜຶ່ງ ແບບສະໄຕລ໌ດາດນະ. ແຊບ ບອກເລີຍວ່າໂຄດຟິນ. ເອົາອີກຄຳໜຶ່ງ. ຊິກເກັນສະເຕະ ເຮົາຈະໃຊ້ເວລາໝັກຢູ່ໜຶ່ງຄືນ ແລ້ວມື້ຕໍ່ມາເຮົາກໍຈະເອົາມາສຽບໃສ່ໄມ້ໄວ້ ເພື່ອຄວາມສະດວກສະບາຍ ແລະ ງ່າຍຕໍ່ລູກຄ້າທີ່ຈະເອົາອອກມາກິນ. ແລະ ໃນແຕ່ລະຖົງເຮົາກໍຊິຊັ່ງນ້ຳໜັກໃຫ້ມີຄວາມເທົ່າກັນ ກໍຄືແພັກໜຶ່ງ ຫຼືວ່າຖົງໜຶ່ງຈະມີນ້ຳໜັກ 1 ກິໂລ. ແລ້ວຫຼັງຈາກນັ້ນເຮົາກໍຈະມາກຽມແພັກສູນຍາກາດ ເພື່ອປ້ອງກັນບໍ່ໃຫ້ມີເສດປົນເປື້ອນເຂົ້າໄປໃນຊິກເກັນສະເຕະຂອງເຮົາ. ລູກຄ້າໝັ້ນໃຈໄດ້ເລີຍວ່າ ຊິກເກັນສະເຕະກ່ອນຈະຮອດມືລູກຄ້າຈະມີຄວາມສະອາດປອດໄພແນ່ນອນ ພ້ອມກັບລົດຊາດທີ່ມີຄວາມເປັນເອກະລັກຈາກແມ່ເຮົາທີ່ສົ່ງຕົງຈາກແມ່ສູ່ລູກ. ເມນູນີ້ຕ້າຕັ້ງໃຈເຮັດອີ່ຫຼີ ແລະ ກໍຢາກໃຫ້ທຸກຄົນໄດ້ລິ້ມລອງລົດຊາດຂອງແມ່ເຮົາທີ່ສົ່ງຕົງຈາກແມ່ສູ່ລູກ. ສົນໃຈສັ່ງຊື້ ທັກແຊັດມາເລີຍ.